ຜັກເຕັນບໍ່. ເຫັນຂອງທີ່ອອກມາກໍຄືນ້ຳເນາະ ນີ້ເປັນນ້ຳ ກໍຄືຕົງກັບການວິເຄາະຂອງຂ້າພະເຈົ້າໃນເບື້ອງຕົ້ນແລ້ວເນາະ ກໍຄືນ້ຳເຂົ້ານີ້ເຮັດໃຫ້ລະບົບມັນລວນ ແລ້ວກະເຮັດໃຫ້ມັນເຕືອນຕິດໆໆ. ດຽວເຮົາຈະໄດ້ເຊັກລະບົບຕົວນີ້ເນາະ ແກະອອກມາເບິ່ງ ປັກສຽບເບິ່ງລະບົບຂອງມັນ ຄືນ້ຳເຂົ້ານີ້ເນາະ ນ້ຳກໍເປັນຕົວຊັກນຳໄຟຟ້າໄດ້ເດ້ເນາະ ມັນກໍສາມາດລວນກັນໄດ້ເນາະ. ທີ່ສຳຄັນ ລົດຜູ້ໃດທີ່ບໍ່ມີລະບົບປ້ອງກັນນ້ຳ ກະບໍ່ແນະນຳໃຫ້ຂີ່ຕາກຝົນເນາະ ຕາກຝົນກໍມີບັນຫາຄືແນວນີ້ແຫຼະ ແຕ່ດີ ມັນກໍບໍ່ຊັອດບໍ່ຫຍັງດອກ ມີແຕ່ເປົ່າອັນນີ້ ແລ້ວກໍມັນແຫ້ງ ແລ້ວກໍໂອເຄລະ.